ສະບາຍດີທຸກຄົນ ສະບາຍດີວັນເສົາ. ມື້ນີ້ຂ້ອຍເຮັດ feuilleté de pomme so yummy ທຸກຄົນ. ມື້ນີ້ຂ້ອຍເຮັດກິນເອງທຸກຄົນ ດົນໆເຮັດເທື່ອໜຶ່ງ. ມັນເຮັດບໍ່ຍາກດອກທຸກຄົນ ໃຊ້ແອັບເປິ້ນສາມໜ່ວຍ ແລ້ວເຮົາກໍເອົາແອັບເປິ້ນຫັ້ນມາບົດໆໆ ແລ້ວກໍໄປຄຸກໄປແຕ່ງກ່ອນເນາະ ໄປຕົ້ມກ່ອນ ຕົ້ມແອັບເປິ້ນຫັ້ນ. ຫຼັງຈາກຕົ້ມແອັບເປິ້ນສາມໜ່ວຍແລ້ວ ລະອີກສາມໜ່ວຍແມ່ນເຮົາກໍມາຊອຍເປັນປ່ຽງແບບນີ້ ແລ້ວຫຼັງຈາກນັ້ນເຮົາກໍເອົາໝາກແອັບເປິ້ນທີ່ວ່າຕົ້ມຫັ້ນ ທີ່ວ່າເຮົາບົດ ເຮົາກໍມາໃສ່ ມາທາໃສ່ໜ້າມັນເນາະ. ແລ້ວຫຼັງຈາກນັ້ນເຮົາກໍເອົາແອັບເປິ້ນຊອຍຫັ້ນ ເອົາແອັບເປິ້ນຊອຍມາໂຮຍໃສ່ທາງໜ້າມັນ ເຮັດໃຫ້ມັນງາມທຸກຄົນ ເຮັດໃຫ້ມັນເປັນແຜ່ນ. ແລ້ວຫຼັງຈາກນັ້ນເຮົາກໍເອົາເນີຍຫັ້ນ ເນີຍກັບໄຂ່ປະສົມກັນ ເອົາແຕ່ໄຂ່ເຫຼືອງເດີທຸກຄົນ ເອົາແຕ່ໄຂ່ເຫຼືອງ ຂ້ອຍເອົາແຕ່ໄຂ່ເຫຼືອງ. ແລ້ວກະຕອນທີ່ເຮົາຂົ້ວໝາກແອັບເປິ້ນຫັ້ນນະ ຕອນທີ່ເຮົາຕົ້ມໝາກແອັບເປິ້ນຫັ້ນ ໃສ່ນ້ຳຕານແດ່ເດີ. ຜູ້ໃດມັກຫວານກະໃສ່ຫວານ ແຕ່ວ່າຜູ້ໃດບໍ່ມັກຫວານຫຼາຍກະໃສ່ໜ້ອຍໜຶ່ງ ປະມານສອງສາມບ່ວງນີ້ແຫຼະທຸກຄົນ. ກະກິນ ກະເປັນຕາກິນແລ້ວ ເພາະວ່າຫຍັງ ເຮົາໃສ່ຫວານຫຼາຍ ມັນຈະອອກຈະຫວານໂພດ. ແລ້ວຫຼັງຈາກນັ້ນເຮົາກໍໄປອົບໃສ່ ອົບຢູ່ປະມານ 25 ນາທີທຸກຄົນ. ແລ້ວຫຼັງຈາກນັ້ນກໍແຊບ.